ສະບາຍດີທ່ານຜູ້ຊົມ, ພົບກັບລາຍການອາຫານຈານແຊບຂອງພວກເຮົາມື້ນີ້ ທຸກເສົາອາທິດ ເວລາ 17 ໂມງ 30 ຫາ 18 ໂມງ. ນີ້ແນ່ໆ ທາງຫຼັງຈະມີພູເຂົາ ແລະ ດ້ານຂວາມືຂອງຂ້າພະເຈົ້ານີ້ຈະເປັນສາຍນ້ຳສອງສີ ແລະ ທຳມະຊາດທີ່ສວຍງາມ. ສາຍນ້ຳສອງສີນັ້ນບໍ່ມີສະເພາະແຕ່ແຂວງບໍລິຄຳໄຊນີ້, ອັດຕະປືຂອງພວກເຮົາກໍມີ. ມື້ນີ້ເດີນດ່ຽວເດີອັດຕະປື. ນ້ອງອູກັບອ້າຍວຽງຄຸດນີ້ເສຍໃຈແນ່ນອນ ບໍ່ໄດ້ມາເຫັນທຳມະຊາດທີ່ສວຍງາມແບບນີ້ເນາະ. ໂອ້ ອາກາດຮູ້ສຶກວ່າສົດຊື່ນ, ລົມກະເຢັນດີອີກ ແລະ ທ່ານໃດທີ່ວ່າຈະລົງມາທາງພາກໃຕ້ຕອນນີ້ເນາະ ໃຫ້ກຽມພ້ອມເສື້ອກັນໜາວມາພ້ອມ, ເພາະວ່າຢູ່ນີ້ກຳລັງເລີ່ມຈະໜາວແລ້ວ. ສະນັ້ນໃຫ້ທຸກຄົນກຽມເຄື່ອງມາ. ເອົາ ລາຍການອາຫານຈານແຊບຂອງພວກເຮົາມື້ນີ້ ຈະນຳພາທ່ານມາຊີມອາຫານທີ່ມີຊື່ສຽງ, ຖືວ່າເປັນຮ້ານອາຫານທີ່ມີຊື່ສຽງຢູ່ໃນແຂວງອັດຕະປືນີ້. ຖ້າວ່າທ່ານໃດມາອັດຕະປືແລ້ວບໍ່ໄດ້ມາຮ້ານອາຫານເຮືອນແພນາງກຸຫຼາບ ຖືວ່າຍັງມາບໍ່ຮອດອີກບ່ອນໜຶ່ງເນາະ. ບັນຍາກາດດີ ດີ ດີຫຼາຍ ແລ້ວກະສຸດຍອດເລີຍ, ຄວາມງາມ ແລ້ວກະທຳມະຊາດນີ້ຍັງບໍ່ແລ້ວ, ອາກາດກະສົດຊື່ນອີກ. ສະນັ້ນເຊີນທີມງານພວກເຮົາຈະພາລົງໄປວ່າອາຫານຈະແຊບແທ້ບໍ່. ເຊີນໄປເລີຍ. ສະບາຍດີ ສະບາຍດີ. ໂອ້ ຂໍອະນຸຍາດມາຊ່ວຍແດ່ເດີ. ພໍດີກຳລັງເຮັດ ກຳລັງປຸງແຕ່ງ ແມ່ຄູມາຊ່ວຍເດ້. ໂອ້ ເອົາເລີຍຊັ້ນນະ. ເຈົ້າ ຊ່ວຍແດ່. ທ່ານຜູ້ຊົມ ຄືວ່າເມື່ອກີ້ນີ້ພາກັນ ໂອ້ຍ ສົມຄວນເລີຍ ໄປແຕ່ງອາຫານຫຼາຍຢ່າງເລີຍຢູ່ໃນເຮືອນຄົວເນາະ. ແຕ່ຕອນນີ້ ເມື່ອກີ້ນີ້ຍັງບໍ່ໄດ້ແນະນຳວ່າໃຜຄືເຈົ້າຂອງຮ້ານ, ແຕ່ຕອນນີ້ນີ້ ໂສມໜ້າເຈົ້າຂອງຮ້ານຕົວຈິງນີ້. ສະບາຍດີ ເຈົ້າ ສະບາຍດີ. ສາວນາງຄົນງາມ. ເຈົ້າ. ເອົາ ຊື່ແທ້ ຊື່ຫຍັງ? ຊື່ແທ້ ຈັນທະວິໄລ ພຸດທະວົງ. ຊື່ລິນນາງ. ຊື່ນາງ. ເຈົ້າ ຊື່ນາງ ເພິ່ນບອກວ່າຫຼາຍໆຄົນຢູ່ຕໍ່ໜ້າທີມງານນີ້ກໍບອກວ່າຊື່ນາງນີ້ຕັ້ງຄົນງາມ ເພິ່ນວ່າ ປານາງນີ້ກໍຕັ້ງແຊບ ເພິ່ນວ່າ. ເຈົ້າ. ເມື່ອກີ້ນີ້ເຮົາໄປທາງໃນເຮືອນຄົວເນາະ ເຮົາເຮັດມີຫຼາຍຢ່າງ ບໍ່ວ່າຈະເປັນຕະໂໜດບໍ ຫຼືວ່າຕົ້ມປາບໍ ມີໝົກໃບໝາກຫຸ່ງແມ່ນບໍ່? ໝົກໃບໝາກຫຸ່ງ ອາຫານເອກະລັກຂອງແຂວງອັດຕະປື. ແລ້ວກໍຍັງມີແຈ່ວປາກະເຕົາ ກະເຕົາ ປາກະເຕົາ. ແຕ່ວ່າ ເຈົ້າ ຕອນນີ້ນີ້ ອາຫານຫຼັກຂອງຮ້ານ ອາຫານຫຼັກຂອງຮ້ານເຮົານີ້ ແຂກມາຕ້ອງໄດ້ສັ່ງ. ເຈົ້າ ເມນູປາໝົດເລີຍເນາະ. ເຈົ້າ ມາອັດຕະປືຕ້ອງສັ່ງກ້ອຍປາ. ກ້ອຍປາແມ່ນບໍ່? ເຈົ້າ ປາຫຍັງນີ້? ປາເຄິງ. ປາເຄິງ. ກ້ອຍປາເຄິງ. ຖືວ່າເຈົ້າຂອງຮ້ານເພິ່ນຈະສະແດງສີມືເອງ. ເຈົ້າ. ຜ່ານຫຼືບໍ່ຜ່ານລາຍການຂອງພວກເຮົາມື້ນີ້ ທ້າພິສູດກັນກ່ອນ. ເອົາ ເຈົ້າ ເລີ່ມເລີຍນາງ. ທຳອິດເຂົ້າຂົ້ວເນາະ. ເຂົ້າຂົ້ວກ່ອນເນາະ. ໂດຍ. ເຂົ້າຂົ້ວ ເຮົາຈະເຮັດດຳໜ້ອຍໜຶ່ງ ປະມານສອງບ່ວງນ້ອຍ. ອໍ ເພື່ອໃຫ້ມີກິ່ນຫອມ ເນາະ ມີກິ່ນຫອມ. ໃບຂີ້ຫູດ ເຮົາປະຍຸກເດ້ ໜ້ອຍໜຶ່ງເດ້. ໃຫ້ ຫຼືວ່າດັບຄາວໄປເນາະ ໃຫ້ດັບຄາວ. ແຕ່ເຮົາຕ້ອງສັບໃຫ້ມັນມຸ່ນໆເດ້. ເຈົ້າ ສັບໃຫ້ມຸ່ນ. ອໍ ຕໍ່ມາອີກ ຫົວຫອມແດງ ຜັກບົ່ວແດງ ຫອມແດງ ໃສ່ໜ້ອຍໜຶ່ງ ປະຍຸກແຫຼະ. ແຕ່ເຊັ່ນຂາດກໍບໍ່ໄດ້ນີ້ ຂາດບໍ່ໄດ້. ຕໍ່ມາ ຫົວສີໄຄ ໃສ່ໜ້ອຍໜຶ່ງ ບໍ່ໃຫ້ໃສ່ຫຼາຍ ມັນຈະຫຍາ ອໍ ແກ້ຄາວເດ້. ຄືວ່າລ້ວນແລ້ວແຕ່ເປັນສະໝຸນໄພເນາະ ໂດຍ ທຳມະຊາດເລີຍ. ແປ້ງນົວນິດໜຶ່ງ ບໍ່ເນັ້ນຫຼາຍ ຮ້ານເຮົາຈະບໍ່ເນັ້ນແປ້ງນົວຫຼາຍ ໃຫ້ໃສ່ໜ້ອຍໜຶ່ງ. ຕໍ່ມາ ນ້ຳປາແດກທີ່ເຮົາເອາະແລ້ວ ເອາະແລ້ວຄືວ່າມີ ເຮົາປຸງລຽບຮ້ອຍ ປຸງບັກເຜັດນຳ ໂດຍ ໃສ່ ໂດຍ ໃສ່ໝາກນາວ ນ້ຳໝາກນາວ. ໂອ້ ໝາກນາວກໍ ໝາກນາວໃສ່ໃນນີ້ລຽບຮ້ອຍ ເພາະວ່າເຮົາເຮັດໄວ້ ແບບເວລາແຂກມາຢ້ານບໍ່ທັນບໍ່ຫຍັງເດ້ ມັນຫຼາຍເດ້. ອໍ ແມ່ນໆໆ ແຂກຫຼາຍເດ້ ເຮົາຕ້ອງເຮັດໄວ້. ດຽວຢູ່ໃນນີ້ຈະມີໝາກເຜັດຜົງ ເຈົ້າ ແລ້ວຈະມີນ້ຳໝາກນາວ ເຂົ້າຂົ້ວນິດໜຶ່ງ ເຂົ້າຂົ້ວ ແລ້ວກໍຈະມີປາແດກນະ ໃສ່ຈັກບ່ວງ? ປະມານສາມນີ້ແຫຼະ ສາມ ສອງ ສາມ ລ້ວນແລ້ວແຕ່ເຮົາມັກ ຄັນວ່າມັກລົດຊາດຈັດ ເຮົາກໍຕື່ມອີກ. ໂອ້ ຖ້າວ່າເຮົາກ້ອຍປານີ້ ຖ້າວ່າປາແດກບໍ່ແຊບນີ້ ກໍຖືວ່າ ແມ່ນແຫຼະ ລົດຊາດຈະຈືດໄປ ແຈ້ວ ເນາະ. ແມ່ນແຫຼະ ນ້ຳລາຍແຕກແລ້ວນີ້. ໃສ່ອີກບໍ່ໜ້ອຍໜຶ່ງ ຊິແຊບເນາະ ຫາກທຳມະດາມັນກໍແຊບແລ້ວ. ຊີມກ່ອນບໍ່? ຊີມຕິ. ເອົາ ຍັງບໍ່ໄດ້ປຸງແລ້ວ ລອງຊີມ. ເອີ ລອງຊີມ. ປາແດກໄດ້ແລ້ວ ປາແດກໄດ້ແລ້ວ. ໄດ້ແລ້ວບໍ່? ໄດ້ລະ ໄດ້ລະ. ເຈົ້າ ຫຼັງຈາກນັ້ນເຮົາກໍໃສ່ຜັກຫອມ. ໃສ່ຜັກຫອມເລີຍ. ເຈົ້າ ຈະເປັນຫອມປ້ອມເດ້ ຫອມປ້ອມ. ອັນນີ້ຈະເປັນຫອມບົວ ຫອມບົວ ຫອມບົວໃບ. ໂດຍ ຫອມເປເດ້ ຫອມເປ ຫອມເປເຮົາກໍໃສ່ ໃສ່ນອນນີ້ກໍໄດ້ ລາດໜ້າກໍໄດ້. ແຕ່ວ່າຖ້າວ່າທ່ານໃດທີ່ວ່າຢາກມັກເຜັດກວ່ານີ້ ມີ ມີ ຍັງມີໝາກເຜັດ ນີ້ ເຮົາເສີມໝາກເຜັດທີ່ຊອຍແລ້ວ ໃສ່ອີກເນາະ. ເຈົ້າ ໃສ່ຕາມເຮົາມັກໂລດແຫຼະ ມັກເຜັດກໍໃສ່ເຜັດ. ຕ້ອງມີເຜັດໜ້ອຍໜຶ່ງເນາະ. ໂດຍ ແຊບແລ້ວ ແກ້ຄາວ ໄດ້ລຽບຮ້ອຍແລ້ວ. ບາດນີ້ເຮົາມາຊີມກັນກ່ອນ ຊີມກັນກ່ອນ. ວ່າຊິເປັນຈັ່ງໃດ ສີມືຂອງເຈົ້າຂອງຮ້ານນີ້ ສາວນາງນີ້ ສາວນາງຄົນງາມນີ້ ແຕ່ງອາຫານຊິແຊບບໍ່ ຊິແຊບຄືກັບຊື່ບໍ່ ລອງເບິ່ງກ່ອນ. ຂໍອະນຸຍາດໃຊ້ມື. ມືລະຄ່ອຍແຊບ ພື້ນບ້ານ. ຊີມເບິ່ງ ສີມືຕົວເອງ. ຫອມກິ່ນເຂົ້າຂົ້ວ ແລ້ວກໍຫອມປາແດກ ຫອມໝາກເຜັດຜົງ. ຖ້າເຮົາມັກສົ້ມ ເຮົາຕື່ມໝາກນາວອີກກໍໄດ້. ແຕ່ເວລາທີ່ວ່າເຮົາຫຍ້ຳໄປ ມັນຈະຫອມກິ່ນໃບຂີ້ຫູດ. ຂີ້ຫູດຕິດຢູ່ໃນປາ. ແມ່ນໆ ໂອ້ ສຸດຍອດ ສຸດຍອດ ຖືວ່າຜ່ານ ຜ່ານ ຜ່ານບໍ່ນີ້ ສີມືຕົວເອງຜ່ານບໍ່? ໂອ້ ຜ່ານແລ້ວ ຜ່ານແລ້ວ ຍົກໂປ້ເລີຍ ນີ້ເນາະ ຖືວ່າຜ່ານ. ເອົາ ຕອນນີ້ເຮົາມາຈັດຈານແລ້ວ ເຮົາຊິເຂົ້າໄປນັ່ງລົມກັນ. ເອົາ ອຸ້ຍ. ໃສ່ເບິດເລີຍເນາະ. ລຽບຮ້ອຍ ຈັດໜ້າລຽບຮ້ອຍແລ້ວ. ຕອນນີ້ໃຫ້ທ່ານຜູ້ຊົມນັ້ນພັກກັນກ່ອນ ແລ້ວໄລຍະຕໍ່ໄປຊິເປັນໄລຍະກິນ ກິນ ກິນ. ທ່ານຜູ້ຊົມ ຕອນນີ້ຖືວ່າມາຮອດໄລຍະທີ່ວ່າກິນ ແຕ່ວ່າບໍ່ຮູ້ວ່າຊິກິນເບິດບໍ່ນີ້ ສອງຄົນນີ້. ເອົາເລີ່ມຕົ້ນຈາກນີ້ກ່ອນ ແນະນຳກ່ອນສາວນາງ. ເຈົ້າ. ອັນນີ້ຈະເປັນອາຫານ ສອງຢ່າງນີ້ຈະເປັນອາຫານຂອງພື້ນບ້ານແຂວງເຮົາບໍ່? ພື້ນບ້ານ ອາຫານເອກະລັກຂອງແຂວງອັດຕະປື ໝົກໃບຫຸ່ງ. ອໍ ໃບຫຸ່ງອ່ອນເນາະ. ເຈົ້າ ໃບຫຸ່ງໃສ່ໃບມັນຕົ້ນ. ໂອ້ ມີ ໃສ່ມະເຂືອ ຢູ່ໃນນີ້ບໍ່? ເຂືອ ໝາກແຂກ ເຈົ້າ ຢູ່ໃນຫັ້ນແຫຼະ. ຄືກັນໝົດເລີຍເນາະ. ຄືກັນໝົດ. ເວລາກິນເຮົາເຮັດຊີ້ເລີຍບໍ່ນີ້ນະ? ເຈົ້າ ເຮົາແກະອອກກໍໄດ້ ເຂົາຫໍ່ເດ້. ໂອ້ ອັນນີ້ແຕ່ໃດແຫຼະ ອາຫານເອກະລັກແຕ່ພໍ່ແຕ່ແມ່ເຮົາແຫຼະ. ຊອກຫາທາງໃນຢູ່. ໂອ້ ເຫັນແລ້ວ ເຫັນແລ້ວ. ເຈົ້າ. ໂອ້ ນີ້ໆໆ ມີຊີ້ນໝູ ແລ້ວກໍມີໝາກແຂ້ງ ມີໝາກເຂືອ. ລອງເບິ່ງກັນເດີ. ເຂົ້າໜຽວຕິ? ຕ້ອງແມ່ນເຂົ້າໜຽວຈ້ຳ. ເຈົ້າ ເຂົ້າໜຽວ. ເອົາ ຊີມນຳກັນ. ແຕ່ຊິຕຸ້ຍຜູ້ດຽວບໍ່ໄດ້ເດ້ ມາຍາມໃດກໍຕຸ້ຍແບບນັ້ນນີ້. ຊີມກ່ອນ. ຊີ້ນໝູເຂົາເຈົ້ານຸ້ມ. ເຈົ້າ ໝູບົດ. ໝູບົດເນາະ. ເຈົ້າ. ຕໍ່ມານີ້ ອັນນີ້ຂາດບໍ່ໄດ້ເລີຍ ເຊັ່ນມານີ້ນະ. ເຈົ້າ. ນີ້ແມ່ນແຈ່ວ ປາກະເຕົ້າ. ປາກະເຕົ້າເນາະ. ອາຫານເອກະລັກຂອງແຂວງອັດຕະປືຄືກັນ. ພື້ນບ້ານແລ້ວນີ້ ແຈ່ວປາເຕົ້າໃສ່ຜັກອີ່ຄູ. ໂອ້ ຜັກອີ່ຄູນີ້ເຮົາຕ້ອງປີ້ງເນາະ. ປີ້ງແລ້ວ ຈະຄ່ອຍຫອມເນາະ. ເຈົ້າ ປີ້ງກ່ອນ. ຜັກອີ່ຄູນີ້ແມ່ນຢູ່ອັນທາງແຂວງເຮົານີ້ປູກບໍ່ ຫຼືວ່າເຮົາຕ້ອງໄດ້ເອົາມາຈາກແຂວງອື່ນ? ອັນເມືອງສານໄຊ. ເມືອງສານໄຊ. ເຈົ້າ ອາກາດໜາວ. ມັນຢູ່ອາກາດໜາວ ຢູ່ເມືອງສານໄຊພຸ້ນ. ຈ້ຳເລີຍ ຂໍອະນຸຍາດເດີທ່ານຜູ້ຊົມ ເພາະວ່າຕ້ອງໃຊ້ມືເດ້. ໃຊ້ມືແລ້ວ ອາຫານພື້ນບ້ານ. ແມ່ນ. ໂອ້ ໜຽວເນາະ. ເຊັ່ນແມ່ນຢູ່ສາລະວັນນີ້ເພິ່ນເອີ້ນວ່າແຈ່ວໜຽວບໍ ນີ້ນະ? ອັນນັ້ນຕ່າງ ແຈ່ວສາລະວັນຕ່າງ. ຕ່າງບໍ? ອັນນີ້ປາກະເຕົ້າບັ້ງເດ້. ຂອງຕ້ອນຂອງຝາກ ຊື້ເມືອວຽງກະ ເຂົາກໍຊື້ຢູ່ນີ້ແຫຼະ. ເພາະວ່າມັນຈະມີລົດຊາດແບບອັນ ຄືເຮົາໃສ່ມະຂາມອ່ອນນະແມ່ນບໍ? ຕຳໃສ່ມະຂາມອ່ອນແມ່ນບໍ? ບໍ່ ກິ່ນຂອງມັນເອງ. ກິ່ນຂອງມັນເອງ. ເຈົ້າ. ຄ້າຍໆຄືກັບເຮົາ ສະໄໝອັນຍັງນ້ອຍ ເຮົາມະຂາມອັນອ່ອນຫັ້ນນະ ມາຕຳໃສ່ເກືອເປັນຫົວກິນຕອນຕະກີ້ນະ ຄືວ່າແຊບ. ເຈົ້າ. ລົດຊາດຄ້າຍຄືກັນເລີຍ ບັນຍາກາດດີ. ຕະໂນດ. ນີ້ ອັນນີ້ແຫຼະ ອາຫານເອກະລັກອີກຂອງແຂວງອັດຕະປື. ແນ່ ມາ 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 ຕັກໃຫ້. ນີ້ແຫຼະ ຖາມຫາວ່າຕະໂນດຄືຫຍັງ ຫຼາຍຄົນຍັງບໍ່ຮູ້ ແລ້ວກໍຍັງບໍ່ເຄີຍກິນວ່າ ມາອັດຕະປືນີ້. ເຈົ້າ. ໜຶ່ງລະແມ່ນຫຍັງເກາະ ຂີ້ເຫຼົ້າເນາະ ເຊາະຂີ້ເຫຼົ້າ ແລ້ວກະສອງກໍຈະແມ່ນຕະໂນດ ແມ່ນບໍ່? ເຈົ້າ ຕະໂນດ. ນີ້ແຫຼະ ມາອັດຕະປືບໍ່ໄດ້ກິນນີ້. ດຽວເບິ່ງກ່ອນ ຊິຕະໂນດແທ້ບໍ່? ດຽວເບິ່ງເນາະ. ອອກສົ້ມໆ ແຕ່ກໍບໍ່ມີກິ່ນອັນນັ້ນຫຼາຍ. ບໍ່ ລ້ວນແລ້ວແຕ່ເຮົາເຮັດຫຼາຍຄືນ. ອັນນີ້ໝາຍຄວາມວ່າເຮົາເຮັດແບບວ່າໜ້ອຍຄືນ. ເຈົ້າ. ເຮົາໝັກ ຄືນໜຶ່ງສອງຄືນ. ດຽວຊິຄີບໃຫ້ເບິ່ງ. ແຕ່ວ່າເຮົາຕ້ອງຕົ້ມໃຫ້ອ່ອນແມ່ນບໍ່? ເຈົ້າ ຕົ້ມໃຫ້ມັນເປື່ອຍ. ນີ້ ນີ້ຄືຕອນຕະໂນດ. ຫຍາບບໍ່ ນຸ້ມບໍ່? ມັນນຸ້ມ ແບບວ່າບໍ່ຫຍາບຫຼາຍ. ເຈົ້າ ເນາະ. ມັກເປື່ອຍ ເຮົາກໍຕົ້ມດົນໆ. ລ້ວນແລ້ວແຕ່ກັບເຮົາມັກ. ອັນນີ້ຕໍ່ມາ ອາຫານຫຼັກຂອງຮ້ານ ອາຫານເຮືອແພນາງກຸຫຼາບ ອາຫານຫຼັກ. ມາເຮືອແພນາງກຸຫຼາບຕ້ອງກິນອໍຂີ້ປາ. ໂອ້ ໃສ່ປຸນທ້ອງເດ້ ປຸນທ້ອງປາເຄິງ. ໃສ່ປຸນທ້ອງປາ. ເຈົ້າ ເອົາພຸງເອົາຫຍັງມັນ ບໍ່ຂົມໂຕນີ້. ຊິວ່າຄິດວ່າອໍຂີ້ປາຊິຂົມ ບໍ່ຂົມດອກ. ຫາຜູ້ໃດມາຕ້ອງໄດ້ ຕ້ອງໄດ້ສັ່ງເມນູຂອງປາ. ສຸດຍອດເລີຍບໍ່ນີ້? ປຸນທ້ອງປາໃສ່ອັນເຄື່ອງໃນເດ້ ຫຍິບປຸນທ້ອງ. ອັນນີ້ປຸນທ້ອງນີ້. ເຈົ້າ ປາເຄິງ. ແຕ່ກີ້ນີ້ຍາດກັນຕະຫຼອດເລີຍນີ້ ປຸນທ້ອງປານີ້. ຈ້ຳເຂົ້າໜຽວແຫຼະ. ມີກ້າງໜ້ອຍໜຶ່ງ ເອົາຊີມນຳກັນ. ອັນນີ້ຈະເປັນອັນນັ້ນເນາະ ພຸງມັນເດ້ ເຄື່ອງໃນມັນ ຫຼືວ່າເປັນອັນ ໄສ້ມັນ ໄສ້ມັນ ໄສ້ມັນ. ຕົວນີ້ຈະແຊບ. ເຈົ້າ. ນີ້ໄດ້ກິນຕັບປາ. ຕັບກໍມີ. ແໜ້ນດີເນາະ ເພາະວ່າປານັ້ນ ເຮົາເອົາປາສົດເລີຍບໍ່? ປາສົດ ເຂົາມາຂາຍໃຫ້ ເຂົາໄລ່ຢູ່ນ້ຳເຊກະໝານ ເຊກອງນີ້ເດ້ ເຂົາເຈົ້າກໍເອົາຂຶ້ນມາຂາຍໃຫ້. ມີທອດປາ ທອດປານາງ ທອດປານາງນີ້ ຊື່ ເຈົ້າ ຈັກຄົນ? ທອດປານາງນີ້ແມ່ນປານາງນ້ຳນີ້ແຫຼະ. ອ້າວ ນ້ຳເຊເຮົານີ້ແຫຼະ. ຫຼືວ່າຊິແຊບຄືກັບອັນຊື່ບໍ່ນີ້? ໂອ້ຍ ບໍ່ຄັກແລ້ວ ຕ້ອງໃຊ້ມື ມືລະເວີຍ. ຕ້ອງໃຊ້ມືແຫຼະ. ມັນຈະກອບ ກອບທາງນອກ ແລ້ວທາງໃນມັນຈະນຸ້ມ ຊີ້ນມັນຈະຫວານ ຫວານແບບປາສົດໆເລີຍ. ແຈ່ວໝາກເລັ່ນ ກິນກັບແຈ່ວໝາກເລັ່ນ. ເດ້ ຍັງມີແຈ່ວໝາກເລັ່ນອີກ. ເຈົ້າ ເດ້. ກັບເມືອນີ້ສົງໄສນ້ຳໜັກຕ້ອງຂຶ້ນຫຼາຍໂລເລີຍ ແຕ່ວ່າກິນປາກໍບໍ່ຕຸ້ຍຫຼາຍເນາະ. ບໍ່ຕຸ້ຍ. ສັງເກດວ່າເຈົ້າຂອງຮ້ານກິນປາທຸກມື້ຍັງບໍ່ຕຸ້ຍ ແມ່ນບໍ່? ເອົາ ເມນູຕໍ່ໄປເຮົາແນະນຳ ຕົ້ມປາ ຕົ້ມສົ້ມປາ ຕົ້ມສົ້ມລາວໆ ໃສ່ຜັກກະແຍງ. ເດ້. ໃສ່ຜັກກະແຍງ. ເມື່ອກີ້ນີ້ເຮັດເອງ ບໍ່ໄດ້ຂີ້ໂມ້ໃດ ບໍ່ໄດ້ຂີ້ໂມ້ໃດ ເຮັດກັບພໍ່ຄົວຢູ່ໃນນີ້ ໃສ່ຜັກກະແຍງອີກ. ຕ່ບໍ່ໄດ້ປຸງດອກ ເປັນຄົນໃສ່ຜັກຂະແຍງ ກໍເລີຍວ່າເຮັດເອງ ຂີ້ໂມ້ໄວ້ກ່ອນໜ້ອຍໜຶ່ງ. ເອົາພຸ້ນ ທ້ອງມັນຕິຢູ່ພຸ້ນແຊບ ເນາະ. ຢູ່ລຸ່ມຫັ້ນ ຢູ່ລຸ່ມຫັ້ນຂາວໆ. ອໍ ນີ້ໆໆ. ເຈົ້າ. ເອົາໄປຕອນມາເລີຍເນາະ. ເຈົ້າ. ໃສ່ອີກລະ ນີ້ອີກພຸ້ນທ້ອງ ອ້າວ ນ້ອງນາງ ປາແກງນີ້ແມ່ນເຮົາກໍເອົາປານາງບໍ່? ບໍ່ ປາເຄິງ. ອັນນີ້ວ່າເປັນປາເຄິງ. ປາເຄິງ ປາເອິ້ນ. ໂຕນີ້ທີ່ເຮົາເຮັດກ້ອຍເປັນປາ ປາເຄິງຄືກັນ. ປາເຄິງຄືກັນ. ເຈົ້າ. ອັນນີ້ເປັນປາເຄິງ. ເຈົ້າ. ອັນນີ້ທອດສ່ວນຫຼາຍເຮົາຈະເປັນປາ ປານາງ. ຄັນທອດປາໃຫຍ່ລະມັນບໍ່ແຊບ. ໂອ້ ຕ້ອງປານາງ ກ້າງກໍບໍ່ມີ. ແລະຖາມອັນສາວນາງບາດໜຶ່ງວ່າ ເຮົາເປີດຮ້ານນີ້ໄດ້ຈັກປີລະ? ເຮືອແພນີ້ໄລຍະ 2 ປີ. ເຮົາກໍເປີດໄດ້ 2 ປີ. ເຈົ້າ. ແຕ່ກ່ອນເຮົາຂາຍລາບ ຂາຍເຝີ ຢູ່ໃສ? ຢູ່ເທິງໜ້າຕະຫຼາດເມືອງສາມັກຄີໄຊ. ຖືວ່າເປັນຮ້ານດັງອີກແມ່ນບໍ່? ເຈົ້າ. ໄດ້ຍິນວ່າຮ້ານລາບນີ້ກໍບໍ່ແມ່ນທຳມະດາເດ້. ເຈົ້າ. ຖ້າວ່າມາຊ້າແຫຼະເບິດເລີຍ. ເຈົ້າ 11 ໂມງເບິດ. ລຽນຄິວ ລຽນຄິວ ບໍ່ແມ່ນທຳມະດາແມ່ນບໍ່? ຂາຍເຝີ ຂາຍລາບ ລາບຊີ້ນເດ້. ເຮັດເອງແມ່ນບໍ່ຕອນນັ້ນ? ເຈົ້າ ມື້ໜຶ່ງ 30-40 ກິໂລ. ປາດ ແຕ່ກີ້ໄດ໋. ແມ່ນທຳມະດາ. ເຈົ້າ. ເນາະ ແລ້ວຈັ່ງໃດເຮົາຈະຄ່ອຍວ່າຫັນປ່ຽນມາເຮັດເປັນຮ້ານອາຫານເຮືອນແພ? ກະເຮົາກະເນາະ ລູກກະໄປຮຽນໝົດ ວ່າຊັ້ນຊະ ບໍ່ມີຜູ້ຊິຕາງ ບໍ່ມີໃຜ ມີແຕ່ເຮົາຄົນດຽວ. ພັນຫັນທິດກໍຢາກມາເຮັດຮ້ານອາຫານນີ້ແດ່ ກໍເປີດຄືກັນອັນນີ້. ບັດນີ້ກໍເລີຍວ່າ ມາຫັນທິດເຮັດ ບັດນີ້ມັນບໍ່ມີໃຜຕາງ ລູກໄປຮຽນໝົດ ລູກສອງຄົນ ເຂົາກໍໃຫຍ່ໝົດແລ້ວ ກໍເລີຍເຂົາໄປໃຜໄປລາວນະ ກໍເລີຍວ່າຫັນທິດວ່າເຊົາໂຕນັ້ນ. 10 ປາຍປີຂາຍລາບຫັ້ນ. ໂອ້ 12-13 ປີຂາຍລາບຫັ້ນໃດ໋ ເປັນແບບວ່າເຈົ້າເກົ່ານະ. ໂອ້ ເຈົ້າເກົ່າເລີຍເນາະ. ແຕ່ມັນຊິແຕກຕ່າງກັນແນວໃດ ໃນເມື່ອຂາຍລາບຢູ່ຫັ້ນກໍແມ່ນເຮົາ ແຕ່ມານີ້ເຮົາແຮ່ງເພີ່ມ ເອີ້ນວ່າຂະຫຍາຍທຸລະກິດໃຫ້ໃຫຍ່ຂຶ້ນ. ເຈົ້າ ຂະຫຍາຍ ແມ່ນແຫຼະ. ເຮົາຕ້ອງໄດ້ຈ້າງຄົນແມ່ນບໍ່? ຈ້າງຄົນແລ້ວ ຢູ່ຮ້ານນີ້ 10 ຄົນ ຮ້ານອາຫານນີ້. ຢູ່ເທິງກໍມີ ແຕ່ມັນບໍ່ມີໃຜຊິຕາງ ວ່າຊັ້ນຊະ. ສ່ວນຫຼາຍໃຫ້ແຕ່ເຈົ້າຂອງ ຜູ້ອື່ນແບບວ່າເຮົາໃຫ້ເດັກນ້ອຍຂາຍໃຫ້ຫຍັງ ເພິ່ນກໍບໍ່ມັກ. ບໍ່ເຊື່ອໃຈ ບໍ່ເຊື່ອໃຈ ເນາະ ວ່າບໍ່ແຊບ ລົດຊາດ ແມ່ນ ໃຫ້ເຈົ້າຂອງຮ້ານເອງອີກ ອັນໃດກໍບໍ່ທໍ່ເຈົ້າຂອງຮ້ານ. ໂອ້ ກໍແມ່ນແນ່ນອນເນາະ ເພາະວ່າເຮົາເຮັດແຊບໄປແລ້ວ ລົດຊາດເຮົາ ເຈົ້າ ແບບນີ້ຢູ່ແລ້ວແມ່ນບໍ່? ເຈົ້າ ເຮົາກໍຢ້ານເສຍລົດຊາດ ແມ່ນ ຢ້ານມັນປ່ຽນແປງ. ແມ່ນ ເຮັດຈັ່ງໃດເຮົາກໍຕ້ອງຈຳເປັນ ເຮົາເຊົາພາຍໜຶ່ງ. ມີງານລວມ ງານປະຊຸມຂອງແຕ່ລະພະແນກການຢູ່ແຂວງອັດຕະປື ເພິ່ນກໍມາຈັດຢູ່ນີ້ ງານລ້ຽງ ກິນລ້ຽງ. ອໍ ກິນພາເຂົ້າສາມັກຄີ. ຖືວ່າເປັນຮ້ານດັງ ເຈົ້າ ໃນແຂວງ ອີກຮ້ານໜຶ່ງ ວ່າ ແລ້ວກະອັນນັ້ນເດ້ ແຂກຕ່າງປະເທດ ລາວ ຫວຽດ ຈີນ ມັກອາຫານລາວ. ອໍ ກໍມັກມາກິນຢູ່ນີ້ ເພາະວ່າອາຫານເຮົານີ້ ໜຶ່ງລະແມ່ນສົດ. ເຈົ້າ. ສົດຈາກທຳມະຊາດເລີຍ ຂຶ້ນມາຈາກນ້ຳເລີຍເນາະ. ເຮົາເລືອກເອົາ ຖືວ່າອາຫານທີ່ສົດທີ່ໃໝ່ ແລ້ວອາຫານກະແຊບ ລົດຊາດນີ້ຖືວ່າ ນີ້ຍົກໂປ້ເລີຍ ສົມຄວນ. ເຈົ້າ. ເນາະ ຂອບໃຈຫຼາຍໆເດີ ມື້ນີ້ຖືວ່າໃຫ້ກຽດຮ້ານອາຫານອັນຈານແຊບຂອງພວກເຮົາມາບຸກຄົວ ນີ້ຜູ້ດຽວນີ້ກໍຊິໄດ້ໃຫ້ຄະແນນຜູ້ດຽວໄດ໋ນີ້. ເຈົ້າ. ຊິມເບິດທຸກອັນແລ້ວ ຖືວ່າລົດຊາດນີ້ຜ່ານ ໃຫ້ຜ່ານເລີຍ ໄປໃຫ້ສອງໂປ້ເລີຍ ຜ່ານລາຍການອາຫານຈານແຊບ ຖືວ່າລົດຊາດສຸດຍອດເນາະ. ເຈົ້າ. ຂໍໃຫ້ຮ້ານເຮົານີ້ມີແຂກເຂົ້າມາຫຼາຍໆ ຈົນວ່າຮັບບໍ່ຫວາດບໍ່ໄຫວພຸ້ນລະ ໃຫ້ທົວລົງຫຼາຍໆ ເຈົ້າ ຮ້ອຍໂລດ. ແລ້ວເຮົາມີອັນການກຽມແນວໃດເພື່ອຕ້ອນຮັບປີທ່ອງທ່ຽວນີ້ ເພື່ອຈະຮັບແຂກມາຫຼາຍໆຮ້ອຍນີ້ ເຮົາມີຫຍັງບໍ່ ກຽມໄວ້? ມີ ຢາກຂະຫຍາຍຮ້ານຫັ້ນເພີ່ມຕື່ມ ໃຫ້ມັນໄດ້ຫຼາຍຂຶ້ນອີກ ຈຳນວນຮັບນ້ຳໜັກຂອງຄົນເດ້. ອໍ ຂອງຢູ່ນ້ຳມັນຕ່າງເດ້. ອໍ ເຮົາຕ້ອງຂະຫຍາຍ ວ່າຊິຂະຫຍາຍຮ້ານ ເພື່ອຮອງຮັບແຂກທ່ອງທ່ຽວ ວ່າຊັ້ນຊະ. ແຂກທົວກໍມີມາຈອງຢູ່ຮ້ານເຮົາ ຫຼາຍໄດ໋ ແຂກທົວໄທ. ເລີ່ມຈອງແລ້ວແມ່ນບໍ່? ເລີ່ມ ປີກາຍເລີ່ມມາເລີຍ ເຂົາກໍບອກຕໍ່ໆກັນເດ້ ໄດ້ເບີໂທ ໄດ້ອີ່ຫຍັງ. ກໍຖືວ່າ ເຈົ້າ ແຂກເຮົານີ້ນັບມື້ນັບເພີ່ມຂຶ້ນ ຍ້ອນວ່າຫຍັງ? ເຈົ້າ ລະດູການນີ້ມັນກໍວິດໜ້າຝົນເນາະ. ເຈົ້າ ເພາະເປັນລະດູທີ່ວ່າທ່ອງທ່ຽວ. ເຈົ້າ ສະນັ້ນ ຖ້າວ່າທ່ານໃດໄດ້ມາອັດຕະປື ຢ່າລືມ ນີ້ແນະນຳຮ້ານເລີຍ. ເຈົ້າ ຮ້ານອາຫານເຮືອແພນາງກຸຫຼາບ ຕັ້ງຢູ່ບ້ານເມືອງໃໝ່ ເມືອງສາມັກຄີໄຊ ແຂວງອັດຕະປື ທ່າບັກເກົ່າ ນ້ຳສອງສີ ເຊກະໝານ ເຊກອງ. ເດ້ ຜູ້ໃດຢາກເຫັນນ້ຳສອງສີຕ້ອງມາເດີ ຮ້ານນີ້ໂລດ. ແລະເບີໂທ ເບີໂທ ຂອງພວກເຮົາ 082-896-7261 22932-177. ແລະເຈົ້າຂອງຮ້ານຍັງໃຈດີອີກ. ເຈົ້າ. ມາຖາມ ເຈົ້າ ຫາໂລດ ສາວນາງຄົນງາມ. ເຈົ້າ ເຈົ້າ. ທາງຮ້ານເຮົາຍັງມີໂປຣໂມຊັນແບບວ່າຫຼຸດໃຫ້ ມີສ່ວນຫຼຸດ. ຈັກເປີເຊັນ? ຖ້າຈອງເປັນແບບງານລ້ຽງງານປະຊຸມ 10% ຂອງມູນຄ່າ. ຂອງມູນຄ່າ. ມາໂລດ. ແລ້ວກໍມີບັດ GDB ທະນາຄານ GDB ເຮົາຈະມີສ່ວນຫຼຸດ ຖ້າ 500,000 ລົງມາ 5% ຖ້າ 500,000 ຂຶ້ນໄປ ເຮົາຈະມີສ່ວນຫຼຸດ 10%. ນີ້ ເຊີນຊວນພີ່ນ້ອງເດີ ທຸກໆຄົນ. ນອກຈາກນັ້ນຍັງມີສິ້ນ ຜ້າຮຽງ ຜ້າສາມໄຊ ສິ້ນກະໂດ ເປັນເອກະລັກຂອງແຂວງອັດຕະປື. ແມ່ນ ຢູ່ດ້ານຫຼັງເນາະ. ເຈົ້າ ຢູ່ດ້ານຫຼັງ. ຫ້ອງທີ່ວ່າສຳລັບວ່າ ຕິດໄມ້ຕິດມື. ເຈົ້າ ຕິດໄມ້ຕິດມືເມືອ ວ່າຊັ້ນຊະ ຂອງທີ່ລະນຶກ ຂອງແຂວງອັດຕະປື. ແມ່ນ ເຮົາມີຄົບເລີຍ. ເຈົ້າ. ເນາະ ທັງຈະເປັນອາຫານການກິນ ເຈົ້າ ແລະ ພ້ອມດ້ວຍການວັດທະນະທຳການນຸ່ງຖື ເຮົາກໍມີເສື້ອຜ້າຢູ່ທາງໃນ. ຖ້າວ່າທ່ານໃດສົນໃຈວ່າ ອັນນີ້ເປັນຜ້າຂອງຊົນເຜົ່ານັ້ນຊົນເຜົ່ານີ້ ເຮົາຢາກຊື້ກັບບ້ານໄປຝາກພີ່ຝາກນ້ອງເນາະ. ເຈົ້າ ຜ້າປູໂຕະ ຜ້າພັນຄໍ ແມ່ນ ຜ້າກະຕ່ຽວເດ້ ຂອງເມືອງສາມໄຊຫັ້ນນະ. ແມ່ນ ຄືວ່າມາຮອດນີ້ລາຍການຂອງພວກເຮົາກະຕ້ອງຂໍຂອບມົກຂອບໃຈເນາະ ກັບນ້ອງນາງເນາະ ເຊິ່ງເປັນເຈົ້າຂອງຮ້ານອາຫານເຮືອນແພນາງກຸຫຼາບ ຕອກໆ ນາງກຸຫຼາບ. ເຈົ້າ. ຢ່າລືມທ່ານໃດກາຍມາ ຢ່າລືມມາແວ່ນ້ອງເພິ່ນແດ່ເນາະ. ເຈົ້າ. ເຈົ້າຂອງຮ້ານໃຈດີ ອາຫານນີ້ກະສະອາດ ບໍລິການທັນໃຈ ແລະ ເວົ້າເລື່ອງລົດຊາດອາຫານ ສຸດຍອດ ສຸດຍອດ ສຸດຍອດແລ້ວ. ເຈົ້າ. ຢ່າລືມເດີ ຖ້າວ່າທ່ານໃດໄດ້ເບິ່ງລາຍການອາຫານຈານແຊບ ແລະ ມາເວົ້າວ່າ ອຸ້ຍ ເຫັນຮ້ານເຮົາອອກລາຍການອາຫານຈານແຊບ ຈະມີສ່ວນຫຼຸດໃຫ້ເຂົາເຈົ້າອີກບໍ່? ເຈົ້າ ຫຼຸດໃຫ້. ຫຼຸດໄປເລີຍ ຈັກເປີເຊັນ? ຄັນຫຼາຍກໍ 10 ຄັນໜ້ອຍ 5. ແມ່ນ ຢ່າລືມ ຫຼຸດນະ ເດີ ຫຼຸດໃຫ້ໂລດ ຫຼຸດໃຫ້ໂລດ. ຂໍພຽງມາແວ່ ເນາະ ຂໍພຽງມາແວ່. ບໍ່ກິນກໍບໍ່ເປັນຫຍັງ ມາຖ່າຍຮູບເອົາທຳເລງາມໆ. ຄັນໄດ້ບັດ GDB ແຮງດີ ທະນາຄານຫັ້ນ. ແມ່ນໆ ເຮົາມາເຮົາກໍເບິ່ງເດ້ ໂອ້ ແຕ່ລະຂອງຄົນເດ້. ແມ່ນໆ ເນາະ ເຈົ້າ ຄືວ່າຍິນດີຕ້ອນຮັບທຸກໆທ່ານ ຢ່າລືມມາແວ່ອຸດໜູນນ້ອງນາງເພິ່ນໄດ້ເນາະ. ສຳລັບລາຍການອາຫານຈານແຊບຂອງເຮົາມື້ນີ້ ຕ້ອງຂໍຂອບໃຈຫຼາຍໆ. ເຈົ້າ ສະບາຍດີ ທີ່ວ່າໃຫ້ກຽດ ແລະ ເສຍສະຫຼະເວລາທີ່ເຮັດອາຫານແຊບໆໃຫ້ພວກເຮົາໄດ້ຊີມກັນ ແລະ ກໍພ້ອມດ້ວຍທີມງານ ຕອນນີ້ນ້ຳລາຍໄຫຼກັນແລ້ວ ບໍ່ຢາກຊີມ. ຕອນນີ້ຄືວ່າຂໍອະນຸຍາດເດີ ຊິໄປເລາະຊົມວິວກັນກ່ອນເນາະ. ສຳລັບພິທີກອນເລີຍ ຊິເລາະຊົມວິວກັນກ່ອນ ແລ້ວຈະຄ່ອຍຊິລາທ່ານຜູ້ຊົມ. ຕອນນີ້ຂໍກິນກັນກ່ອນເນາະ. ເຈົ້າ. ທ່ານຜູ້ຊົມ ໂອ້ ສຸດຍອດຄວາມອີ່ມ ອີ່ມທັງທ້ອງ ອີ່ມທັງໃຈ ອີ່ມທັງທຳມະຊາດ ແລະ ຄວາມສຸກ. ນີ້ຄືດິນແດນທີ່ສວຍງາມເນາະ ດິນແດນອັດຕະປື ຂາຍຄຳແລກໄກ່ ນີ້ແນ່. ເພິ່ນວ່າຖ້າວ່າທ່ານໃດບໍ່ທັນລົງມາ ເຊີນໄດ້ເລີຍເນາະ ມາທ່ອງທ່ຽວກໍໄດ້. ນອກຈາກນັ້ນຍັງມີທຳມະຊາດທີ່ສວຍສົດງົດງາມ ນີ້ແຫຼ່ງທ່ອງທ່ຽວທຳມະຊາດຕ່າງໆ ວັດຖຸບູຮານຕ່າງໆ ໃນແຕ່ລະເມືອງ ໃນແຕ່ລະບ້ານຍັງມີຫຼວງຫຼາຍ. ສະນັ້ນວ່າ ຖ້າທ່ານໃດຄິດຢາກໄປທ່ຽວຕ່າງປະເທດ ຢ່າຟ້າວ ມາທ່ຽວເມືອງລາວໃຫ້ທົ່ວກ່ອນເນາະ ສົ່ງເສີມການທ່ອງທ່ຽວກັນໄປພ້ອມ. ສະນັ້ນ ຂໍໃຫ້ທ່ານຜູ້ຊົມທຸກທ່ານນັ້ນ ຈົ່ງມາທ່ຽວໃນບ້ານເຮົາ ແລ້ວຈະຄ່ອຍໄປບ່ອນອື່ນເດີ ຊິບອກໃຫ້ເນາະ. ລາຍການອາຫານຈານແຊບຂອງພວກເຮົາມື້ນີ້ ຖືວ່າບໍ່ຢາກຈາກ ແຕ່ວ່າຕ້ອງໄປບ່ອນໃໝ່ເນາະ. ມີແຫຼ່ງທ່ອງທ່ຽວອີກຫຼາຍບ່ອນທີ່ວ່າທາງລາຍການຂອງພວກເຮົາຈະແນະນຳທັງອາຫານທີ່ແຊບ ແລະກະບັນຍາກາດທີ່ດີ. ມື້ນີ້ບໍ່ໄດ້ມາຫຼາຍຄົນ ກໍເລີຍວ່າພາທ່ຽວກັນຫຼາຍກວ່າກິນຊະມື້ນີ້ເນາະ ເພາະດົນໆໄດ້ມາເທື່ອໜຶ່ງ. ກ່ອນຈາກກັນມື້ນີ້ຕ້ອງຂໍຂອບໃຈຜູ້ທີ່ໃຫ້ການອຸປະຖຳ ແລະກະຂໍຂອບໃຈບໍລິສັດຫ້າງຮ້ານຕ່າງໆ ຫຼືວ່າຈະເປັນພາກລັດ ແລະ ເອກະຊົນທີ່ຊຸກຍູ້ຊື້ເສື້ອນີ້ ແມ່ຊົນນະບົດຂອງພວກເຮົາ ທີ່ວ່າຈະກຽມພ້ອມທີ່ຈະສ້າງໂຮງຮຽນໃຫ້ກັບບ້ານດາກຮຽນ ເມືອງຊານໄຊເນາະ ແຂວງອັດຕະປືຂອງພວກເຮົາ. ຢ່າລືມວ່ານ້ອງໆນັກຮຽນຍັງລໍຖ້າໂຮງຮຽນຫຼັງໃໝ່ຂອງພວກທ່ານຢູ່. ແບ່ງປັນນ້ຳໃຈກັນຄົນລະໂຕ ນີ້ຈະໄດ້ບຸນກຸສົນ. ຕ້ອງຂໍຂອບໃຈຫຼາຍໆ. ສຳລັບມື້ນີ້ຂໍລາກັນໄປແລ້ວ, ພົບກັນໃໝ່ອາທິດໜ້າ. ສະບາຍດີ.